ນີ້ຄືບັນຍາກາດເນາະ ທີ່ວ່າໄດ້ມີນັກທ່ອງທ່ຽວມາແຕ່ຢູໂຣບພຸ້ນພີ່ນ້ອງ ເພິ່ນມັກ ແລະກະສົນໃຈໃນວິຖີຊີວິດແບບບ້ານໆ ຊາວນາ. ເພິ່ນຢາກລອງເນາະ ຢາກລອງຫວ່ານກ້າ ຢາກຮຽນຮູ້ວິຖີຊີວິດການເຮັດໄຮ່ໄຖນາຂອງຄົນລາວເຮົາ. ຕອນນີ້ເພິ່ນກຳລັງຫວ່ານກ້າພີ່ນ້ອງ ເພິ່ນຫວ່ານກັບຄົນລາວພີ່ນ້ອງ ແຕ່ວ່າໃສ່ໝວກຄືຫວຽດເນາະ. ບັນຍາກາດ ເຂົ້າຫຍັງນີ້ເພິ່ນຫວ່ານນີ້ ບໍ່ມິວ? ເຂົ້າຂາວ. ເຂົ້າຂາວ. ໂອ້ ໄດ້ຜູ້ຊ່ອຍມາແຕ່ຕ່າງປະເທດພຸ້ນເນາະ. ງາມຄັກແລ້ວປີນີ້. ໂອ້ຍ ນາງາມຄັກ ບັນຍາກາດ. ຈານເປົາຊິສຳພາດນັກທ່ອງທ່ຽວເພິ່ນທີ່ມາຮຽນຮູ້ວິຖີຊີວິດເຮັດໄຮ່ໄຖນາຢູ່ລາວ. ຈານເປົາຊິສຳພາດວ່າເພິ່ນຊື່ຈັ່ງໃດ ເພິ່ນມາຈາກປະເທດໃດ ແລະກະເພິ່ນຮູ້ສຶກແນວໃດ. Hello my friend. Hello. What is your name? My name is Elio. Elio. Yeah. ໂອ້ ຊື່ Elio. Where are you from? I'm from France. ມາຈາກຝຣັ່ງເສດ. ໂອ້ so nice to meet you. Nice to meet you too. Welcome to Laos. Thank you. ໂອ້ ຍິນດີຕ້ອນຮັບສູ່ປະເທດລາວ. Okay, so your first time in Laos? Yes. ຄັ້ງທຳອິດມາທ່ຽວລາວ. How do you feel, my friend? Feel good, huh? Good? Good weather, good people. ໂອ້ Everything is good. ໂອ້ ທຸກສິ່ງທຸກຢ່າງ perfect ສຸດຍອດເລີຍ. ມາທ່ຽວປະເທດລາວ ຄົນກະດີ ອາຫານກະແຊບ ປະສົບການກະສຸດຍອດ. ສິ່ງທີ່ວ່າບໍ່ເຄີຍເຫັນກະໄດ້ເຫັນ ສິ່ງທີ່ບໍ່ເຄີຍຮູ້ກະໄດ້ຮູ້. ມື້ນີ້ເພິ່ນໂຊກດີ ເພິ່ນມາເຈີຊາວນາບ້ານເຮົາ. ຊື່ມິວ ຈະຊື່ຫຍັງນີ້? ຊື່ມິວ ຊື່ມິວ. ເພິ່ນໄດ້ພານັກທ່ອງທ່ຽວມາເຮັດໄຮ່ໄຖນາແບບລາວໆ ບ້ານເຮົາ. ເພິ່ນພຸ້ນແຫຼະພີ່ນ້ອງ ມາແຕ່ຝຣັ່ງເສດ. So your first time to do this? Yes, first time. ໂອ້ ຄັ້ງທຳອິດ. What are you doing here? I put rice seed in the land. ໂອ້ ຈານເປົາຖາມເພິ່ນວ່າ Because it's the rainy season. ເຮັດຫຍັງຢູ່ນີ້? ກຳລັງຫວ່ານກ້າ. Can I see your seed? ໂອ້ ນີ້ກໍຄືກ້າພີ່ນ້ອງ. ໂອ້ ກ້າ. Can I see your ໂອ້ ກຳລັງອອກໜໍ່ເນາະ. In a basket. ໂອ້ so in your country do you do like this? Not with the rice. What do you grow? We grow the wheat. Huh? Wheat, like for the bread. Bread. Yeah. And different kind of rice. Yeah, yeah. And ຢູ່ປະເທດເພິ່ນນີ້ບໍ່ໄດ້ເຮັດໄຮ່ໄຖນາເດີພີ່ນ້ອງເດີ ແຕ່ວ່າກໍປູກເຂົ້າຊະນິດຕ່າງເນາະ ທີ່ວ່າເຮັດອັນນັ້ນ ເຮັດເຂົ້າຈີ່. So your first time here? Yeah. ໂອ້ ຄັ້ງທຳອິດທີ່ວ່າມີປະສົບການເຮັດໄຮ່ເຮັດນາ. And how is the rice farm? ຈານເປົາຊິຖາມເພິ່ນວ່າ It's beautiful. ຈານເປົາຊິຖາມເພິ່ນວ່າ ເຂົ້ານີ້ຈະກິນເອົາມາຈາກໃສ? In your country ຝຣັ່ງເສດ. Yeah. And do you eat rice? Yeah, we eat a lot of rice, but Where is the rice from? I think from Southeast Asia. Southeast Asia. Yeah. From here? Yeah, probably. ໂອ້ Here and China maybe. China. ຢູ່ປະເທດເພິ່ນນີ້ກະກິນເຂົ້າຄືກັນພີ່ນ້ອງ ແຕ່ວ່າບໍ່ໄດ້ປູກເຂົ້າເນາະ. ເພິ່ນວ່າເຂົ້ານີ້ສົງໄສນຳເຂົ້າຈາກປະເທດອາຊີເຮົາ ຫຼືວ່າປະເທດຈີນ. Maybe you eat rice from Laos. Yeah, maybe. ບາງທີຈະຊິກິນເຂົ້າ ນຳເຂົ້າຈາກປະເທດລາວເນາະ. ໂອ້ so how long you stay in Laos? I stay for 1 month in total. ໂອ້ and you have already 1 month stay in Laos? Yeah, yeah, very good. ໂອ້ ໄດ້ພັກຢູ່ປະເທດ It's a chill country. ປະເທດລາວ 1 ເດືອນແລ້ວ. Do you know some Lao word? ສະບາຍດີ ຂອບໃຈເດີ ຂອບໃຈຫຼາຍໆ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເພິ່ນກໍເວົ້າພາສາລາວເປັນພີ່ນ້ອງ. ສະບາຍດີ ຂອບໃຈເດີ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ໂອ້ and what kind of Lao food do you like? I like the noodle soup, the snails. Noodle soup. From the Mekong. ມັກຫອຍຊາຍ ແລ້ວກໍມັກເຝີ. How is papaya salad? Papaya salad is good also. Good also. Fresh, it's good. ຕຳບັກຫຸ່ງກໍແຊບ ເພິ່ນກໍມັກພີ່ນ້ອງ. ໂອ້ ແຕ່ບັນຍາກາດ. So do you think, how do you know Laos? ອາຈານເປົາຊິຖາມເພິ່ນວ່າ ຮູ້ປະເທດລາວໄດ້ແນວໃດ? Just Google Map. Google Map. ຮູ້ປະເທດລາວຈາກ Google Map. Oh. So after here, when you go home, do you think you will come back Lao again? Yeah, of course. With my friend. To show them this. Yeah, yeah. Beautiful. ອາຈານເປົາຖາມເພິ່ນວ່າ ຖ້າຈະກັບເມືອບ້ານນີ້ ຈະຊິມາລາວອີກບໍ່? ຂ້ອຍຊິມາອີກ ເພິ່ນວ່າ. ໂອ້ Welcome again, my friend. Thank you. ໂອ້ ຍິນດີຕ້ອນຮັບອີກຄັ້ງເນາະ. ນີ້ຄືບັນຍາກາດພີ່ນ້ອງ ບັນຍາກາດ. ໂອ້ ສຸດຍອດ ສຸດຍອດ. ໂອເຄ Thank you, my friend. Thank you. Thank you. Bye bye. Thank you. Bye bye.